ບາຍດີເນາະ ສະບາຍດີໝູ່ເພື່ອນໝູ່ທຸກຄົນເນາະ. ມື້ນີ້ມາຣີວິວໂຕລຸ້ນແຟັກເຕີເນາະ ແຟັກເຕີເນາະ ໂຕນີ້ ໂຕນີ້ມາພ້ອມກັບຖັງຄາບອນເດີ ຖັງຄາບອນເນາະ ກ່ອງ BSA ເນາະ ກ່ອງບໍ່ທັນໃສ່ໃຫ້ເນາະ ແຕ່ວ່າເຮົາຈະໃສ່ກ່ອງ BSA ໃຫ້ເນາະ. ທ້າຍຈະເປັນໂຕທ້າຍນ້ອຍເນາະ ເບົາຫຼາຍເນາະ. ມື້ວານນີ້ຊັ່ງແລ້ວ ນ້ຳໜັກ ຖ້າໃສ່ຖັງຄາບອນນີ້ ນ້ຳໜັກມີແຕ່ 3 ໂລ 2 ເນາະ. ໂຕແຟັກເຕີກັບໂຕທັອບເອນີ້ເນາະ ນ້ຳໜັກສ່ຳກັນເລີຍນະ. ຖ້າທ່ານໃດສົນໃຈສິນຄ້ານະ ສົນໃຈໂຕເບົາໆ ກໍມີຄວາມແຮງເນາະ. ລຸ້ນນີ້ຈະແຮງຫຼາຍນີ້ ລຸ້ນນີ້ນະ ແຮງກວ່າ FC ກັບອັນທັອບ ກັບອັນໂຕ K2 ເນາະ. ງາມໃໝ່ໆເລີຍນະ. ເບິ່ງເພື່ອນໆເນາະ ທ້າຍນ້ອຍນະ ທ້າຍພັບຂຶ້ນໄດ້ເນາະ ສາມາດພັບຂຶ້ນໄດ້ເນາະ. ຖັງຄາບອນເນາະ 0.51 0.51 ເນາະ ບັນຈຸໄດ້ 3 ໂລປາຍເນາະ ໂຕນີ້. ໃໝ່ໆ ຍັງບໍ່ທັນສູບເທື່ອເນາະ ເບິ່ງຄ່າວໆໜ້ອຍໜຶ່ງ. ນີ້ເປັນເລົາ TK ເດີ TK ຮົງກົງເນາະ ສອງລຸ້ນນີ້ນະ ເລົາຄືກັນໝົດເລີຍເນາະ ລາຄາດຽວກັນເນາະ ແຟັກເຕີ ເລົາ TK ຮົງກົງ ເລົາອັນດຽວກັນນະ. ໃໝ່ ລຸ້ນປີ 2025 ນີ້ເນາະ 2025 ເນາະ. ທາງເຮົາມີຮັບປະກັນເນາະ ສິນຄ້າຫຼັງການຂາຍເນາະ ຮັບປະກັນເລົາໃຫ້ 6 ເດືອນເນາະ. ກໍລະນີຍິງບໍ່ຖືກ ປ່ຽນເລົາໃໝ່ໃຫ້ເນາະ ບໍ່ແມ່ນໂຄສະນາເນາະ ເຄີຍປ່ຽນໃຫ້ລູກຄ້າແລ້ວນະ ເຄີຍປ່ຽນໃຫ້ລູກຄ້າທາງສຳເໜືອແລ້ວນະ. ແຕ່ວ່າເພິ່ນບໍ່ໄດ້ຊື້ລຸ້ນນີ້ ເພິ່ນຊື້ລຸ້ນ MC ແຕ່ເຮົາກໍຍັງປ່ຽນໃຫ້ເນາະ. ອັນນີ້ຕົກໄປເສັດລະເນາະ ງາມແບບນີ້ເລີຍ. ສອງລຸ້ນນີ້ນີ້ລາຄາດຽວກັນນະ ເລື່ອງຄວາມແຮງ ເລື່ອງຄວາມແມ່ນ ເລື່ອງນັ້ນສ່ຳກັນໝົດເລີຍນະ. ພຽງແຕ່ວ່າບາງຄົນກໍມັກທັອບເອ ບາງຄົນກໍມັກໂຕແຟັກເຕີນີ້ນະ. ອັດສຽງນະ ເປັນລຸ້ນດຽວກັນນະ ເປັນລຸ້ນໃຫຍ່ນະ ອັດສຽງນະ. ແຕ່ກີ້ເປັນປອກສີຟ້າເນາະ ປອກສີຟ້າຄືໂຕນີ້ເນາະ ແຕ່ວ່າດຽວນີ້ມີໂຕປອກສີດຳມາໃຫ້ເລີຍນະ ດຳທັງຊຸດເລີຍນະ ບັດນີ້ນະເນາະ. ເຮົາຂຶ້ນຊິງສັ່ງເລີຍເດ້ ເຮົາສັ່ງແລ້ວນະ ຕອນບໍ່ທັນໃສ່ກ່ອງຊອງນີ້ 2 ໂລ 6 ເນາະ ໃສ່ກ່ອງຊອງໃສ່ນີ້ປະມານ 3 ໂລ 1 3 ໂລ 2 ນີ້ນະ ເລື່ອງຄວາມເບົານະ. ສ່ວນລຸ້ນອື່ນໆກໍມີຄືກັນນະ ຄືໂຕທາຕິໂກ້ນີ້ເນາະ ທາຕິໂກ້ນີ້ຍັງເບົາກວ່າໂຕທັອບເອອີກນະ ທ້າຍນ້ອຍນະ. ສັ່ງແບບນີ້ກໍ 2 ໂລ 2 ໂລ 4 ເນາະ. ໃສ່ອັນອັດສຽງ ໃສ່ອັນກ່ອງຊອງໃສ່ ແລ້ວກໍປະມານ 2 ໂລ 8 ນີ້ເນາະ. ທາຕິໂກ້ນີ້ເບົາກວ່າທັອບເອອີກເນາະ. ຈາກນັ້ນກໍຍັງມີທັອບເອ ໃສ່ຖັງອາລູໃຫ້ກໍມີໄດ້ເນາະ ແລ້ວແຕ່ລູກຄ້າລະມັກແນວໃດ ເຮົາກໍໃສ່ໃຫ້ໄດ້ເນາະ. ນີ້ ສູບແລ້ວຈຶ່ງຄ່ອຍປັບ ປັບດີໆແບບນີ້ ແລ້ວກໍຈະຄ່ອຍສູບລົມເຂົ້າເນາະ ມັນຈະແໜ້ນເອງນະ. ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ນະ ເຮົາຍັງມີຫຼາຍໆລຸ້ນນະ ທັອບເອ ແຟັກເຕີ ທາຕິໂກ້ນະ. ພວກນີ້ລາຄາຈະຄ່ອນຂ້າງສູງນິດໜຶ່ງນະ 11 ລ້ານປາຍເນາະ ກໍກຸ້ມຄ່າເນາະ ເຮົາຊື້ເທື່ອໜຶ່ງໃຊ້ໄດ້ 4-5 ປີ 6-7 ປີເນາະ ກຸ້ມຄ່າເນາະ. ຖ້າສົນໃຈແທ້ກໍທັກໄດ້ມາເນາະ.